ຖ່າຍແລ້ວບໍ່? ອະນຸເຖລະ ຮ່ວມການນຳພັກລັດທຸກຂັ້ນ ບັນດາສະຫາຍທ່ານຍິງ ທ່ານຊາຍ ຍາດຕິພີ່ນ້ອງ ເພື່ອນມິດສະຫາຍ ທັງໃກ້ແລະໄກ ທີ່ຮັກແພງທັງຫຼາຍ. ໃນທ່າມກາງຄວາມໂສກເສົ້າອາໄລອາວອນ ຫາອັນປຽບບໍ່ໄດ້ໃນຄັ້ງນີ້, ສະຫາຍ ສາມໂສພາ ເກີດເມື່ອວັນທີ 10 ເດືອນ 8 ປີ 1956 ທີ່ບ້ານຕານເທິງ ເມືອງໜອງບົກ ແຂວງຄຳມ່ວນ. ເປັນບຸດພໍ່ເຖົ້າສານ ເສຍຊີວິດແລ້ວ ແລະ ແມ່ເຖົ້າຍໍ ເສຍຊີວິດແລ້ວ. ມີອ້າຍນ້ອງຮ່ວມກັນສອງຄົນ, ຍິງໜຶ່ງຄົນ ແລະ ໄດ້ສ້າງຄອບຄົວກັບນາງນົງຄານ ໂສພາ ໃນປີ 1979 ມີບຸດຮ່ວມກັນສອງຄົນ, ຍິງໜຶ່ງຄົນ. ສະຫາຍ ສາມໂສພາ ກຳເນີດໃນຊົນຊັ້ນຊາວໄຮ່ນາ ຊິເອົາຫຍັງໄວ້ກະຢ່າ ຄັນເຊົາຫັນໃຈລະໝົດ. ໃນໄລຍະສ້າງຄອບຄົວ ສະຫາຍໄດ້ປະກອບສ່ວນເຫື່ອແຮງ ສະຕິປັນຍາ ເຂົ້າໃນການສ້າງສາ ແລະ ພັດທະນາປະເທດຊາດບ້ານເມືອງ. ເວົ້າລວມ ເວົ້າສະເພາະກໍຄືການພັດທະນາຄອບຄົວຂອງຜູ້ກ່ຽວໃຫ້ຢູ່ດີກິນດີຕະຫຼອດໄລຍະຜ່ານມາ. ການເຄື່ອນໄຫວຂອງສະຫາຍ ສາມໂສພາ ໃນສະໄໝທີ່ຍັງມີຊີວິດ ນັບຕັ້ງແຕ່ປີ 1964 ເຖິງປີ 1970 ໄດ້ເຂົ້າໂຮງຮຽນຢູ່ໂຮງຮຽນບ້ານຕານເທິງ ເມືອງໜອງບົກ ແຂວງຄຳມ່ວນ. ນັບແຕ່ປີ 1975 ເຖິງປີ 1979 ໄດ້ເຂົ້າເປັນຄະນະຕາແສງຢູ່ບ້ານຕານເທິງ ເມືອງໜອງບົກ ແຂວງຄຳມ່ວນ. ຍ້ອນຄຸນງາມຄວາມດີ ແລະ ຄວາມຫ້າວຫັນເອົາໃຈໃສ່ຕໍ່ໜ້າທີ່ວຽກງານທີ່ກະຊວງຈັດຕັ້ງມອບໝາຍໃຫ້. ຕີນກະຍ່າງຫຼາຍ ຕີນກະບໍ່ມີຂົນບາດນີ້. ໃນຄັ້ງວັນທີ 5 ເດືອນ 3 2004 ເຂົ້າເປັນສະມາຊິກພັກສຳຮອງ. ໃນວັນທີ 14 ເດືອນ 7 2005 ເຂົ້າເປັນສະມາຊິກພັກສົມບູນ ແລະ ໄດ້ເຄື່ອນໄຫວຮັບຜິດຊອບວຽກງານແນວລາວສ້າງຊາດບ້ານ. ເພື່ອຊິອອກມາໄດ້ພໍແຮງບາດນີ້ ຫຼາຍມື້ຢູ່. ບັນດາສະຫາຍ ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ຕະຫຼອດໄລຍະຜ່ານມາ ສະຫາຍ ສາມໂສພາ ໄດ້ອຸທິດສະຕິປັນຍາ ເຫື່ອແຮງເຂົ້າໃນວຽກງານທີ່ພັກລັດ ກໍຄືການຈັດຕັ້ງມອບໝາຍໃຫ້ຢ່າງບໍ່ຮູ້ອິດຮູ້ເມື່ອຍ ເປັນຕົ້ນແມ່ນການຊີ້ນຳນຳພາວຽກງານການເມືອງແນວຄິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານວັດທະນະທຳສັງຄົມ ແລະ ວຽກພັດທະນາເສດຖະກິດສັງຄົມຂອງເມືອງ. ເວົ້າລວມ ເວົ້າສະເພາະແມ່ນວຽກງານການນຳພາຄະນະພັກອຳນາດການປົກຄອງບ້ານເມືອງໄທຂອງພວກເຮົາ. ຫຼາຍກວ່າໝູ່ເບິດ. ຖ້າທຽບໃສ່ປັດຈຸບັນນີ້ກໍ ກູໄປບໍ່ໄດ້ຫຼາຍ. ສະຫາຍໄດ້ສ້າງຄອບຄົວ ໄດ້ສ້າງຄວາມໄວ້ເນື້ອ ຫຼາຍ ຫຼາຍເທື່ອ ເຊື່ອໃຈ ໄປຕິລະ. ກຸ່ມນີ້ຊິເປັນນ້ອຍ ແຕ່ວ່າເພິ່ນຍາວໆ ເຮົາກໍດີ ຈາກອົງການຈັດຕັ້ງຕ່າງໆຂອງພັກລັດ ກໍຄືສັງຄົມ. ສະຫາຍໄດ້ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມກ້າວໜ້າຂຶ້ນເລື້ອຍໆ ຈົນໄດ້ຮັບຄວາມສາມັກຄີຮັກແພງຈາກພໍ່ແມ່ປະຊາຊົນ, ເພື່ອນມິດສະຫາຍ, ຍາດຕິພີ່ນ້ອງຕະຫຼອດມາ, ຈົນໄດ້ຮັບມອບໝາຍໃຫ້ໄດ້ຮັບວຽກງານສຳຄັນຕ່າງໆຂອງພັກລັດ. ສະຫາຍເປັນຜູ້ໂອບອ້ອມອາລີ ເອື້ອເຟື້ອເຜື່ອແຜ່ ບໍ່ຮູ້ຈະຢູ່ໃນສະຖານະຄອບຄົວ ຫຼື ສັງຄົມ, ຍາມໃດກໍຮັບໃຊ້ປະເທດຊາດ ແລະ ສັງຄົມຕະຫຼອດມາ. ບໍ່ວ່າຈະຢູ່ໃນກໍລະນີໃດກໍຕາມ, ສະຫາຍກໍໄດ້ເຮັດໜ້າທີ່ວຽກງານຢ່າງສຸດປົກສຸດປາຍ. ຕົກມາຮອດປີ 2019 ສະຫາຍສາມໂສພາໄດ້ເລີ່ມມີອາການເຈັບປ່ວຍດ້ວຍພະຍາດຂອງຜູ້ກ່ຽວເອງ. ທາງຄອບຄົວ, ຍາດຕິພີ່ນ້ອງ, ການຈັດຕັ້ງ ຕະຫຼອດຮອດແພດໝໍ ກໍເອົາໃຈໃສ່ປິ່ນປົວຈົນ ມີແຕ່ການກິນຢາມາຢູ່ເນາະ ສຸດຄວາມສາມາດແລ້ວ ໜ້າຈໍຄາວດຽວ ແຕ່ອາການເຈັບເປັນຂອງສະຫາຍກໍຍັງເພີ່ມຂຶ້ນເລື້ອຍໆ. ມາຮອດເວລາ 6 ໂມງ 30 ນາທີ ຂອງວັນທີ 5 ເດືອນ 2 ປີ 2020 ສະຫາຍສາມໂສພາ ອະດີດສະມາຊິກພັກ ໜ່ວຍພັກບ້ານມ່ວງໄຂ່ ເມືອງໜອງບົກ ແຂວງຄຳມ່ວນ ໄດ້ສິ້ນລົມຫາຍໃຈຈາກພວກເຮົາໄປຢ່າງບໍ່ມີວັນຈະຫວນກັບຄືນມາອີກແລ້ວ. ສາມໂຕນີ້ອ່ານວ່າ ລວມອາຍຸໄດ້ 63 ປີ. ສອງໂຕນີ້ອ່ານວ່າ